ມາຕໍ່ EP 5 ກັນ EP 5 ເຮົາກໍຖາມແລ້ວກໍໄປຕໍ່ແລ້ວເນາະ ໄປຢຽບອັນນັ້ນແລ້ວ ຮອບນີ້ ອາໄສປຶ້ມລົບຊິງຢ່າງດຽວເລີຍຕອນນີ້. ໂອ້ຍ ເນັດກໍເລີ່ມແລັກແລ້ວເນາະຕອນນີ້. ໂຕນີ້ນີ້ແຮງເຕີບເດ້ນີ້ ເລເວວ 212 ນະ 400 500 ມັນຕີແຮງຢູ່. ມັນໃຊ້ຫຍັງຕີວະ? ຕີເບິ່ງຈັກໜ້ອຍກ່ອນເນາະ. ໂອ້ ມັນໃຊ້ອັນນັ້ນເນາະ ມັນໃຊ້ອັນທາດແສງຕີ ແສງກັບຄ້ອນ ແຕ່ວ່າແສງຈະແຮງກວ່າ. ເອົາຄ້ອນຕີກ່ອນກໍໄດ້ ທົດສອບເບິ່ງນະ. ໂອເຄ ຢຽບຕົວນີ້ເນາະ ຢຽບມົ້ວເລີຍກໍໄດ້ ມັນຫາກໄດ້ດອກເນາະ. ໂອເຄ ງ່າຍຢູ່ຕົວນີ້ ມັນນ້ອຍອັນ. ໄປຕົວທີສອງ ບໍ່ເປັນຫຍັງເນາະ ໄປຕົວທີສອງ ມີສາມບ່ອນໃຫ້ຢຽບເນາະ. ໃສ່ປຶ້ມຫາຍໂຕ ບ່ອນນີ້ກໍຈະມີມິຕິ ເຮົາກໍຈະເຊບມິຕິບ່ອນນີ້ເນາະ. ໂອເຄ ເຊບມິຕິ ຂຶ້ນໄປ ຕົວນີ້ມີຫົກບ່ອນເນາະ ໜ້າຈະງ່າຍຢູ່ດອກ. ໂອເຄ ຮຽບຮ້ອຍເນາະ. ຍັງເຫຼືອອັນໜຶ່ງ ອັນສຸດທ້າຍລະ. ຕົວນີ້ຢຽບຄ່ອນຂ້າງຈະດົນໜ້ອຍໜຶ່ງ ເພາະວ່າມັນຫຼາຍອັນເນາະ ເປັນເກົ້າອັນພຸ້ນຕົວນີ້. ຈຶບ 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 ຢຽບໄປ. ຍັງເນາະ. ປຶບ ປຶບ ໂອເຄ ຮຽບຮ້ອຍເນາະ. ໄປເອົາອັນນັ້ນກ່ອນເນາະ ໄປເອົາເລືອດກ່ອນເນາະ ຢູ່ລຸ່ມມີເຕົ້າເລືອດ. ຍ່າງລົງໄປເອົາເຕົ້າເລືອດແປັບໜຶ່ງ. ຕົວນີ້ເລືອດ 6000 ປາຍພຸ້ນແຫຼະເນາະ ເອົາໃຫ້ມັນຄຸ້ມເລີຍ. ໂອເຄ ກັບເນາະ ກັບທາງມິຕິເອົາ ຄ່ອຍໄວ. ປຶບ ມາມິຕິ ມາຖາມເອົາພາລະກິດ ໄດ້ 1 ລ້ານເນາະ ພາລະກິດຕົວນີ້. ໂອເຄ ຕໍ່ພາລະກິດຕໍ່ໄປເລີຍ. ພາລະກິດຕໍ່ໄປກໍຄືມັນໃຫ້ໄປມິຕິຄິງເນາະ ໃຫ້ໄປເບິ່ງອີ່ຫຍັງບໍ່ລະ ຮາກໄມ້ແຖວມິຕິຄິງຫັ້ນນະ. ເຮົາກໍຍ່າງໄປຕາມປົກກະຕິເລີຍຕົວນີ້. ເນັດເລີ່ມແລັກລະ ສ່ຳເຈີໂຕໂຫດຊ້ຳເນາະ ໜ້າຈະໄຫວຢູ່ດອກ. ໄປເລື້ອຍໆເນາະ ເຮົາໄປເລື້ອຍໆເລີຍ. ນີ້ນະ ມັນກໍຈະເຈີພວກໂຕນີ້ລະ ດາກເອວເນາະ ມັນຈະເປັນພວກເອວທີ່ຜິວດຳ ພວກເອວຜິວຂາວມັນເປັນທາງເຮົາເນາະ ມັນເປັນເຈົ້າຂອງເມືອງ ເອວດຳ. ຕີມັນໄປເນາະ ນີ້ ເຄຍມັນໄປໜ້ອຍໜຶ່ງເນາະ. ເນັດແລັກ ຄ່ອນຂ້າງຈະແລັກເລີຍ. ຖືກລຸມສີ່ໂຕນີ້ບໍ່ໄຫວເດີ ຊິບອກເລີຍ ເລເວວລະດັບ 200 ນີ້ບໍ່ໄຫວ. ຕີເທື່ອໂຕໄປນີ້ໄດ້ຢູ່ນີ້ ນີ້ ຕີເທື່ອໂຕ ເທື່ອໂຕໄປນີ້ໂອເຄຢູ່. ຕົວນີ້ໄດ້ 1000 ປາຍ EXP ພຸ້ນນະ. ໄປທາງນີ້ເນາະ ຍ່າງໄກເລີຍແຫຼະ ໂຕກະໂຫຼກຂາວນີ້ໂຄດໄກເລີຍ. ຍ່າງໄປເລື້ອຍໆ ນີ້ ເນັດຊ້າເນາະ ໄດ້ຄ່ອຍໄປເອົາ. ຈິງໆຢາກສະປີດໄປໄວໆເລີຍແຫຼະ ແບບບໍ່ຕີມັນເລີຍນະ ຖ້າເນັດໄວ. ຄ່ອຍໆໄປໜ້ອຍໜຶ່ງ ດຽວກໍຮອດເນາະ. ເຮົາກໍອາໄສປຶ້ມຫາຍໂຕຊ່ວຍເອົາລະ ຈັ່ງຄ່ອຍໄວເນາະ. ທາງມັນກໍໂຄດຄົດໂຄ້ງ ໂຄດໄກເລີຍ. ໂຕຂາວລ່າແຕ່ໂຫດນະນີ້ ເປັນເດດເອວເນາະໂຕນີ້. ຊື່ມັນກໍຢ້ານຢູ່ແລ້ວ ເປັນຕາຢ້ານຢູ່ ເດດເອວ. ເມືອງນີ້ເປັນເມືອງຂອງພວກເອວເນາະ. ຕໍ່ໄປໜ້າຈະມີເມືອງຂອງບາມອນມາ. ໂອເຄ ໄປເລື້ອຍໆ. ເມືອງນີ້ມີພາລະກິດລາຍວັນຢູ່ເດ້ ໜ້າຈະສອງສາມພາລະກິດນີ້ລະ. ໄປຕໍ່ເລື້ອຍໆ. ເນາະ ຂ້າມັນໄປ. ຄ່ອນຂ້າງຈະໄກເລີຍນະ ທາງຜ່ານເມືອງນີ້ນະ. ເຮົາຕ້ອງໄດ້ຄ່ອຍໄປເນາະ ເພາະວ່າເນັດຊ້າຕອນນີ້ ແລັກຕະຫຼອດເລີຍ ບວກຫົວ ຍ່າງເນາະ ຫາຍໂຕໄປເອົາ ຈຶ່ງຄ່ອຍໄວ. ນີ້ ມັນຈັບເຮົາໄດ້ບັກດີໆພຸ້ນເດ້ ໂຕນີ້. ຮຽບຮ້ອຍເນາະ ຕາຍ. ຍ່າງຕໍ່ມານີ້ກໍຈະເຈີທາງເຂົ້າຕົວແດງແລ້ວເນາະ ເຊບມິຕິໄວ້. ໂອເຄ ລົງໄປ. ນີ້ເນາະ ໂຕນີ້ເລເວລ 220 ໂຄດໂຫດ. ໂຕນີ້ຕີອອກອັນ 500 ປາຍພຸ້ນໄດ໋ນີ້ ບາດໜຶ່ງຕີ ໃຫ້ມັນລຸມສາມລຸມສີ່ນີ້ມີຮ້ອງອາກແລ້ວ ມັນສະແປວໄດ້ໄກອີກ. ໄປເນາະ ໄປເລື້ອຍໆ ທາງນີ້ຈະເປັນທາງໃກ້ທີ່ສຸດແລ້ວເນາະ. ຕີມັນເບິ່ງເນາະ ໄດ້ 1197 ນີ້ເນາະ. ມາເຈີອັນນີ້ແລ້ວມັນຈະສົ່ງສັນຍານວ່າພາລະກິດສຳເລັດເນາະ. ບໍ່ຮູ້ວ່າມັນໃຫ້ມາເບິ່ງຫຍັງຢູ່ຈຸດນີ້ລະ ຮາກໄມ້ບໍ? ນີ້ເນາະ ຕີໄປເລື້ອຍໆ. ຕົວນີ້ຈະເປັນເດຣດເອວ ນີ້ຈະເປັນມິຕິຄິງເນາະ. ເຮົາກໍກັບ